ສະບາຍດີ. ອັນຂາຍປີ້ບໍ່? ອັນແບບ ຄ່າອັນນັ້ນເຊົ່າຊຸດ. ເຊົ່າຊຸດເທົ່າໃດ? ໂດຍ ເຊົ່າຊຸດຊົນເຜົ່າ. ຊົນເຜົ່າ ອັນ ຊິພາພີ່ພານ້ອງເລາະທ່ຽວຍາມແລງພີ່ນ້ອງ. ຕອນນີ້ກໍເປີດຄລິບຢູ່ຂົວຫ້ວຍສະຄາມ ຊິໄປຮອດຈຸດເມືອງເກົ່າເນາະ ເລາະໂຕເມືອງ ເລາະຊົມວິວທຳມະຊາດຍາມແລງໆ ພີ່ນ້ອງເຮົາເນາະ ເລາະທ່ຽວຍາມແລງ. ໄປເບິ່ງໄປຊົມນຳກັນ. ວ່າຊິເປັນແນວໃດເນາະ ຍາມແລງ. ພາກລົດ ພາກລົດພີ່ນ້ອງ ເພື່ອຄວາມຮັບປະກັນ. ພາເລາະ ແລ້ວກະບ່າວແປງບ້ານນາເປັນພາສາໄທຈະເຫັນເລີຍ ຫຼືວ່າສອນອອນທົວ ມັນກະຊິຢູ່ນຳດຽວເນາະ. ສາຍຄອນເທັນ ສາຍປ່າ ແລ້ວກະທຳສາຍບຸນສາຍບ້ານໄປໝົດ. ໂດຍ ໂດຍ ຮະ ຣີວິວໄດ້ເລີຍ ຢູ່ທາງໃນເລີຍເຈົ້າ. ໄດ້ ຖ່າຍຊ່ຳນີ້ໄດ້ ຖືວ່າເຮົາບໍ່ໄດ້ໂປ້ເປື່ອຍ ຖ້າເຂົາໂປ້ເປື່ອຍຫຼາຍແລ້ວ ເຂົາແບນຊ່ອງເຮົາ. ບໍ່ເປັນຫຍັງ ບໍ່ເປັນຫຍັງ. ໄດ້ຢູ່. ມັນຈຳເປັນແນວນັ້ນບໍ່? ບໍ່ ຊ່ອງເພິ່ນກະນັ້ນ. ບັງໜ້າ. ຂໍອະນຸຍາດເດີ ລົງມາຈາກໃສເນາະ? ແນະນຳເລີຍ ແນະນຳກ່ອນເລີຍ. ເຈົ້າກ່ອນ ເຈົ້າກ່ອນ. ສະບາຍດີເນາະ ເຮົາແມ່ນຊ່າງພາບຈາກທ່າແຂກເນາະ. ໂດຍ ຊື່ສະອາດ ສະຕູຂອງເຮົາແມ່ນໃຈດີສະຕູດິໂອເຈົ້າ. ໂດຍ ໂດຍ. ອັນນັ້ນ ໄດ້ອັນນັ້ນ ປະກວດໄປນັ້ນນະ ແມ່ນຫຍັງ ເຂົາເພິ່ນເວົ້າວ່າ ອັນການສະແດງໄດ້ຈັກຄືນແລ້ວ? ໂອ້ ອັນນີ້ບໍ ປະມານສີ່ຄືນນີ້ແຫຼະເນາະ. ໂອ້ ສີ່ຄືນນີ້ແລ້ວ. ບໍ່ຮູ້ເນາະ ຄັນຂາດກໍຮູ້ເລີຍເດ້ ບໍ່ຮູ້. ແຕ່ວ່າຕອນນັ້ນເພິ່ນເຮັດອັນບ່ອນວາງສະແດງ ບ່ອນນັ້ນລະ ອັນມັນເຮັດປະຕູໂຂງລະ ມັນໄດ້ມາຖ້າຢູ່ໜຶ່ງແລ້ວ. ໂອ້ ຢູ່ນີ້ລະແມ່ນ ສາມສີ່ມື້ຫຼັງເພິ່ນລະ. ໂອ້ ເຈົ້າ. ເພິ່ນກໍບອກວ່າ ມື້ອີກຈັກສອງມື້ລະມາເດີ. ເຮົາບໍ່ໃຫ້ມັນເສື່ອມເສຍໄປນຳຍຸກສະໄໝເນາະ. ເພາະວ່າເຮັດນີ້ມັນກໍເຮືອນນີ້ກໍຖືວ່າມັນເປັນເຮືອນແຕ່ສະໄໝບູຮານ ພະຍາສີໂຄດຍັງເປັນບ່າວເປັນເດັກພຸ້ນລະ. ຊື່ເພິ່ນກໍໄດ້ລະແມ່ນພະຍາ ນັ້ນລະ ຕາມເບິ່ງລະວ່າເຈົ້າມານີ້ລະມາລັກສະນະ. ຕົວນີ້ຈະເປັນດ້ານໃນເດີທ່ານຜູ້ຊົມເນາະ. ເພິ່ນໄດ້ຕົກແຕ່ງດ້ານໃນ. ໂດຍ ຂອບໃຈ ຂອບໃຈ. ຖາມເບິ່ງ FC ຕິດຕາມເບິ່ງຄລິບເນາະທ່ານຜູ້ຊົມເນາະ ເພາະວ່າຊິມາທາດເມືອງເກົ່າເຮົາ ລະມີລາຄາໃນນັ້ນລະແຈ້ງໄວ້ເນາະ. ເຮົານຸ່ງແລ້ວກໍໄປແຕ່ງໂຕ ທັງຄ່າເຊົ່າຊຸດ ຫຼືວ່າຄ່າແຕ່ງໜ້າໄດ້ 300,000 ປະມານນັ້ນລະເນາະ. ນີ້ ຄົນກໍຫຼັ່ງໄຫຼມາ. ຕົວນີ້ຄືປະຕູງານທາງເຂົ້າ. ໂອ້ ຄັກພີ່ນ້ອງ ມີຊຸດໃຫ້ເຊົ່າ. ຊິພາພີ່ພານ້ອງເລາະເບິ່ງເຮືອນຊົງລາວ ແຕ່ລະຊົນເຜົ່າ. ເຮືອນແຕ່ເກົ່າແຕ່ແກ່ເນາະ ປົກໄວ້ເປັນທີ່ລະລຶກໃຫ້ລູກໃຫ້ຫຼານເບິ່ງ. ເຮືອນປົກດ້ວຍໄມ້ ບໍ່ມີເຫຼັກເລີຍ ມີແຕ່ໄມ້ ໄມ້ດູ່ ມີແຕ່ໄມ້ເນື້ອດີ ມີແຕ່ໄມ້ເນື້ອດີໆເນາະ. ໂຕນີ້ຊົນເຜົ່າຫຍັງອັນນີ້? ເຮືອນຊົນເຜົ່າຜູ້ໄທອ່າງຄຳ. ໂຕນີ້ເຮືອນຊົນເຜົ່າຜູ້ໄທອ່າງຄຳ ເມືອງໄຊບົວທອງເດ້. ເພິ່ນຈະໃສ່ປ້າຍໄວ້ເນາະ ແຕ່ລະຫຼັງ. ນີ້ ພາສາລາວ ພາສາອັງກິດ. ເຮືອນຊົນເຜົ່າຜູ້ໄທ ອ່າງຄຳ ໄຊບົວທອງ. ໂອ້ ແຕ່ວ່າເຮືອນແຕ່ລະຫຼັງນີ້ມັນຊິມີຄຳໝາຍເນາະ ແຕ່ວ່າເພິ່ນເຮັດຕະກີ້ລະ ເພິ່ນຊິເຮັດແບບຊົງນີ້. ຊົນເຜົ່າຜູ້ໄທຈະມີຫ້ອງ ໄດ້ລູກໄດ້ ກ່ອນຊິໄດ້ເປັນເຂີຍຕ້ອງໄດ້ປຸກຫ້ອງອອກ ເຮືອນຕ່າງ ແລ້ວກໍຕໍ່ອອກມານີ້ຈັ່ງໄດ້ເອົາໄດ້. ຮີດຂອງຜູ້ໄທເນາະ ຊົນເຜົ່ານີ້. ເພິ່ນບວດເປັນຮີດເປັນຈານເນາະ. ບ່າວແປງນີ້ຊິບໍ່ໄດ້ສູ້ຕັດກິບເດີ ຊິລິ້ງຍາວເລີຍ ເພາະວ່າບາງຄົນກໍຢາກເຫັນ FC ບາງຄົນບາງທ່ານກໍຢາກເຫັນເນາະ. ອັນນີ້ເລົ້າ ແຕ່ເກົ່າກໍເລົ້າເຂົ້າແບບນີ້ແຫຼະພີ່ນ້ອງ. ນີ້ ແຕ່ເກົ່າເພິ່ນກໍເຮັດເລົ້າເຂົ້າແບບນີ້ແຫຼະ ເອົາເລົ້າເຂົ້າຂຶ້ນໃສ່ເນາະ. ມີແຕ່ໄມ້ໝົດ ບໍ່ມີເຫຼັກເລີຍ. ສອງ ສີ່ ຫ້າ ຫ້າຂັ້ນ ກໍໄດ້ຫ້າຂັ້ນເນາະ. ອັນນີ້ເພິ່ນມາຂາຍເສື້ອຜ້າສິນຄ້າ ຢູ່ເຮືອນຫຼັງນີ້ເລີຍ. ອັນນີ້ຕູບ ແຕ່ລະຕູບເນາະ ຕູບແຕ່ລະຕູບນີ້ຊິເປັນຕູບຊົນເຜົ່າເນາະ ແຕ່ລະຊົນເຜົ່າເພິ່ນຊິມາວາງສິນຄ້າສະແດງ. ອັນນີ້ເພິ່ນຢູ່ເທິງ ຈັກໜ້ອຍຈະຂຶ້ນໄປຫາເພິ່ນ ຖ້າພໍ່ບ້ານມາກ່ອນ. ຫຼັງຈາກສຳພາດເພິ່ນລະ ເລີຍອອກມາຖ່າຍທາງນີ້ເນາະທ່ານຜູ້ຊົມ. ໂຕນີ້ກະເຮືອນໄມ້ ເຮັດດ້ວຍໄມ້ໝົດ ບໍລິເວນເດີ່ນນີ້ແຫຼະ. ນີ້ ແຕ່ວ່າເພິ່ນບໍ່ໃສ່ປ້າຍເນາະ ຈັກຊິແມ່ນຊົນເຜົ່າຫຍັງອັນນີ້ ປ້າຍມັນລຶບອອກລະ. ຊິພາທ່ານຜູ້ຊົມເລາະເບິ່ງ. ແຂວງຄຳມ່ວນນີ້ກະ ຈຸດຫຼິ້ນຈຸດທ່ອງທ່ຽວນີ້ກະມີຫຼາຍຢູ່ ແຕ່ວ່າບ່າວແປງກະຍັງຄ່ອຍໆໄປຖ່າຍໃຫ້ເບິ່ງເນາະ. ໂອ້ ເຮືອນໂຕນີ້ກະງາມຢູ່ເດ້ ເຮືອນໄມ້. ຖ້າວ່າທ່ານຜູ້ຊົມມາກະມາແວະເດີ ທາດເມືອງເກົ່າ ມາແວະເອງ ມາເບິ່ງຕົວຈິງເອງກໍໄດ້ ຫຼືວ່າຕິດຕາມຄລິບກໍໄດ້ ຜູ້ບໍ່ໄດ້ມາເນາະ ຢູ່ຕ່າງປະເທດ. ຄລິບວິດີໂອນີ້ກໍໄດ້ມາຖ່າຍທຳເຮືອນຊົງລາວ ຢູ່ວັດທາດເມືອງເກົ່າ ວັດສີໂຄດຕະບອງເນາະ. ມື້ນີ້ກໍເປັນງານ ໂຕນີ້ເປັນ EP 2 ຄລິບທີ 2 ທ່ານຜູ້ຊົມ. ອອກໄປດ້ານນອກ ຊິຖ່າຍທາງນອກເບິ່ງຕື່ມອີກເນາະ. ຄລິບນີ້ກໍຝາກເຂົ້າໄປຕິດຕາມວັດກັນໄວ້ ຫຼືວ່າເປັນກຳລັງໃຈໄວ້ເດີທ່ານຜູ້ຊົມເຮົາ. ໂຕນີ້ລະບ່ອນເພິ່ນ ນັກຊ່າງພາບເພິ່ນເນາະ ເຮົາຂຶ້ນໄປກີ້ນີ້. ວິດີໂອນີ້ກໍຊິພໍປະມານນັ້ນລະທ່ານຜູ້ຊົມ. ແຕ່ລະມື້ກໍຊິໄດ້ລົງອັບເດດໃຫ້ທ່ານຜູ້ຊົມໄດ້ເຫັນທາງຊ່ອງບ່າວແປງບັນນາເນາະ. ຖ້າວ່າວິດບຸນແລ້ວຊິໄປຖ່າຍສາຍປ່າໃຫ້ເບິ່ງໃໝ່. ຄລິບນີ້ກະຂໍລາໝົດສູ່ຜູ້ສູ່ຄົນ. ວິດີໂອນີ້ກໍຂໍປິດໄວ້ພຽງສ່ຳນີ້ທ່ານຜູ້ຊົມ. ໄປກ່ອນທ່ານຜູ້ຊົມ.